ກິນເຂົ້າແລ້ວພີ່ນ້ອງ ກິນເຂົ້າໄຂ່ເຂົ້າປາກເດີພີ່ນ້ອງເດີ. ຈັດໄປຊະແລ້ວນີ້ ອາລົມວຽກໃກ້ຈະສຳເລັດແລ້ວ ເພິ່ນຈະໄດ້ແຕ່ງເຂົ້າໃຫ້ບັນດາໝໍຊື່ ຫຼືວ່າອາຍາຮີດເພິ່ນຮັບປະທານອາຫານຊະກ່ອນພີ່ນ້ອງ. ບັນດາເຈົ້າເຮືອນເພິ່ນກະພາກັນກິນເຂົ້າຊະກ່ອນ. ອັນນີ້ກະເປັນເຈົ້າພາບຍິນເບຍພີ່ນ້ອງ. ເບິ່ງມືອ່ອນ ໝໍຊື່ເຮົາກໍຍັງງາມຢູ່ເດີພີ່ນ້ອງເດີ ຖ້າສົນໃຈຕິດຕໍ່ມາຫາ. ແດງຈິດຕະກອນເດ້ ໝໍຊື່ຕົວນ້ອຍ ແດງຈິດຕະກອນ. ເປັນໝໍຊື່ນີ້ໄດ້ຫຼາຍຄູ່ເຕີບແລ້ວໄດ໋ພີ່ນ້ອງ. ນັກພັດທະນາເດີ ໂຕໃຫຍ່ນັກພັດທະນາ. ເຫັນບໍ່ມີນັກກໍບໍ່ມີຟ້າບໍ່ມີຝົນເນາະ. ແມ່ນ. ໂອ້ລະແມ່ ຖ້າຄົນຮ້າຍບະ ຊື່ເພິ່ນກໍພະຍານາກພີ່ນ້ອງ. ອັນນີ້ເຈົ້າພາບໃຫຍ່ ອັນນີ້ບັນດາ FC ທັງນັ້ນ ອັນນີ້ໜ້າມືດໆ ໜ້າດຳໆ ນີ້ເດີພີ່ນ້ອງເດີ. ປິ່ນມາທາງນີ້ຊະກ່ອນ. ນີ້ ສີໂຕຍົງ ນີ້ເດີພີ່ນ້ອງເດີ. ເບິ່ງເຈົ້າພາບ ເຈົ້າສາວພີ່ນ້ອງ ເພິ່ນກຳລັງແຕ່ງຕົວ. ແລ້ວພີ່ນ້ອງ ມື້ອື່ນຈະຖ່າຍໃຫ້ເບິ່ງອີກຕອນເພິ່ນເຂົ້າພາຂວັນເດີ. ຖ້າເບິ່ງວ່າເຈົ້າບ່າວຫອມແກ້ມເຈົ້າສາວ. ຖ້າເບິ່ງ ຖ້າເບິ່ງພີ່ນ້ອງ. ໂອເຄ ກໍປະມານນີ້ພີ່ນ້ອງ ຄລິບນີ້.